ສອງ ສາມ ວ້າວ. ປະທານເລັກຢ່າຕື່ນ ປະທານເລັກຢ່າຕື່ນ ຂ້ອຍມີຫຍັງມາໃຫ້ເຈົ້າເຮັດ. ແມ່ນຫຍັງອີກບັດນີ້? ນີ້ໆໆ ຂ້ອຍຊິເອົາໃບຕອງມາໃຫ້ເຈົ້າທອດ ນີ້ໆໆ. ອ້າວ ເຂົາທອດແນວໃດ? ເຮັດແບບເຫັນໃນຕິກຕັອກຫັ້ນຫວາ? ເອີໆ ນັ້ນແຫຼະ ນັ້ນແຫຼະ. ອໍ ໂອເຄ ລອງເບິ່ງ ລອງເບິ່ງ. ເອີ ລອງ ລອງ ລອງ. ມາສູ່ຂັ້ນຕອນສຳຄັນແລ້ວເນາະ ຊິທອດແລ້ວເນາະ. ປັບ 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 ແນ່ ເທນ້ຳມັນລົງໄປ. ແອັດ ໜຶ່ງ ສອງ ສາມ ວ້າວ. ໂອ້ ກອບແລ້ວ. ໂອ້ໂຫ ປະທານກິນແມະ. ໂອ້ ປະທານເຮັດຫຍັງໃຫ້ຂ້ອຍກິນນີ້? ເອົາລະ ມາສູ່ຂັ້ນຕອນການກິນພີ່ນ້ອງ. ໂອ້ ແຊບໆ. ໂອເຄເລີຍ. ຄັນວ່າເຮົາເມົາແກ້ມເຫຼົ້າ ແຊບໆ. ມັນຈະອອກແບບມັນໆ ເຮົາຫວດອັນຂະໜໍ່ໃສ່ໄດ້ ມັນຈະນົວດີ. ລອງໄປເຮັດເບິ່ງເດີ ຜ່ານ ຜ່ານ. ຖ້າທ່ານໃດເນາະ ມີລົດມີບັນຫາເປັນຄາບເຫຼືອງ ຄາບສະໜິມ ຄາບນ້ຳມັນເຄື່ອງທີ່ຕິດແໜ້ນມາຫຼາຍປີເນາະ ແນະນຳເອົາໄປໃຊ້ເນາະ ນ້ຳຢາລະເບີດຄາບ ໂລແຄ ຊຸບເປີຄລີນ.